ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເປັນປະທານ ແລະ ຊີ້ນຳກອງປະຊຸມສຳມະນາທິດທາງ ແລະ ແຜນພັດທະນາເຂດແຄວ້ນສີ່ແຂວງພາກໃຕ້ ເພື່ອເຊື່ອມຈອດເສດຖະກິດກັບບັນດາປະເທດໃກ້ຄຽງ ແລະ ພາກພື້ນ. ໃນວັນທີ 23 ກໍລະກົດ 2026 ທີ່ແຂວງຈຳປາສັກ ໄດ້ຈັດກອງປະຊຸມສຳມະນາທິດທາງ ແລະ ແຜນພັດທະນາເຂດແຄວ້ນສີ່ແຂວງພາກໃຕ້ ເພື່ອເຊື່ອມຈອດເສດຖະກິດກັບປະເທດໃກ້ຄຽງ ແລະ ພາກພື້ນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ໂດຍມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ເລຂາພັກແຂວງ, ຮອງເລຂາພັກແຂວງ, ບັນດາປະທານ, ຮອງປະທານຄະນະກຳມະການປົກຄອງແຂວງ ຈາກສີ່ແຂວງພາກໃຕ້ ຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື. ຕາງໜ້າຈາກບັນດາກະຊວງ, ຂະແໜງການອ້ອມຂ້າງສູນກາງ ແລະ ທ້ອງຖິ່ນທີ່ກ່ຽວຂ້ອງໄດ້ເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ດຳເນີນໄປເປັນເວລາໜຶ່ງວັນເຕັມ, ໂດຍມີຈຸດປະສົງເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ ແລະ ວຽກຈຸດສຸມເຄັ່ງຮ້ອນໃນ 6 ເດືອນຕົ້ນປີ, ພ້ອມທັງວາງທິດທາງແຜນການວຽກຈຸດສຸມ 6 ເດືອນທ້າຍປີ 2026, ທັງເປັນການຜັນຂະຫຍາຍມະຕິຂອງຄະນະບໍລິຫານງານສູນກາງພັກ ສະໄໝທີ 12 ສະບັບເລກທີ 22/ຫສພ ລົງວັນທີ 1 ເມສາ 2026 ແລະ ແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 61/ຫສນຍ ລົງວັນທີ 22 ເມສາ 2026 ໃນການສ້າງແຜນພັດທະນາເຂດແຄວ້ນ ຕິດພັນກັບຍຸດທະສາດເຊື່ອມຈອດເສດຖະກິດກັບປະເທດໃກ້ຄຽງ ແລະ ພາກພື້ນ. ຕະຫຼອດໄລຍະຂອງການດຳເນີນກອງປະຊຸມ, ຜູ້ທີ່ເຂົ້າຮ່ວມໄດ້ຮັບຟັງການລາຍງານຈາກກະຊວງການເງິນ ກ່ຽວກັບການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນຕົ້ນປີ, ທິດທາງແຜນການ 6 ເດືອນທ້າຍປີ 2026 ແລະ ຄວາມຄືບໜ້າການສ້າງແຜນພັດທະນາເຂດແຄວ້ນ ຕິດພັນກັບຍຸດທະສາດເຊື່ອມຈອດເສດຖະກິດ ແລະ ການນຳສະເໜີກ່ຽວກັບການພັດທະນາເສດຖະກິດສັງຄົມ ແລະ ທິດທາງໃນການສ້າງແຜນພັດທະນາເຂດແຄວ້ນຂອງບັນດາສີ່ແຂວງພາກໃຕ້ ຈາກຜູ້ຕາງໜ້າສີ່ແຂວງ. ຈາກນັ້ນ, ບັນດາກະຊວງ, ສະຖາບັນ ແລະ ອົງການປົກຄອງສີ່ແຂວງພາກໃຕ້ກໍໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ການຊຸກຍູ້ສ້າງແຜນພັດທະນາເຂດແຄວ້ນ, ໂດຍສະເພາະທິດທາງໃນການພັດທະນາເຂດແຄວ້ນສີ່ແຂວງພາກໃຕ້ໃນຕໍ່ໜ້າ, ເພື່ອສຸມທຸກສະຕິປັນຍາ, ກຳນົດທິດທາງນຳໄປຈັດຕັ້ງປະຕິບັດແຜນພັດທະນາເຂດແຄວ້ນໃຫ້ປາກົດຜົນເປັນຮູບປະທຳ. ໃນຕອນທ້າຍຂອງກອງປະຊຸມ, ທ່ານນາຍົກລັດຖະມົນຕີກໍໄດ້ມີຄຳເຫັນຊີ້ນຳ ແລະ ໃຫ້ທິດທາງຕໍ່ກັບບັນດາກະຊວງ, ຂະແໜງການສູນກາງ ແລະ ສີ່ແຂວງພາກໃຕ້, ໂດຍໃຫ້ສຸມໃສ່ຜັນຂະຫຍາຍແຜນພັດທະນາເຂດແຄວ້ນໃຫ້ປາກົດຜົນເປັນຮູບປະທຳ, ເປັນຕົ້ນແມ່ນຍົກລະດັບຂະແໜງກະສິກຳ, ຫັນຈາກການຜະລິດແບບດັ້ງເດີມໄປສູ່ການຜະລິດແບບທັນສະໄໝ ເພື່ອເປັນສິນຄ້າສົ່ງອອກ, ເນັ້ນການສ້າງແບຣນຜະລິດຕະພັນ ແລະ ຮັບປະກັນການສະໜອງນ້ຳເພື່ອການຜະລິດ, ສົ່ງເສີມພະລັງງານສີຂຽວ, ເພີ່ມທະວີການນຳໃຊ້ພະລັງງານທົດແທນເພື່ອຄວາມຍືນຍົງທາງດ້ານສິ່ງແວດລ້ອມ, ເພີ່ມມູນຄ່າແຮ່ທາດ ໂດຍຫັນຈາກການສົ່ງອອກແຮ່ດິບມາເປັນການສ້າງໂຮງງານແປຮູບອາລູມິນາ ເພື່ອສ້າງມູນຄ່າເພີ່ມ, ພັດທະນາພະລັງງານສະອາດ, ສືບຕໍ່ໃນການພັດທະນາພະລັງງານນ້ຳ, ພະລັງງານແສງຕາເວັນ ແລະ ພະລັງງານລົມໃຫ້ຮອບດ້ານ, ຊຸກຍູ້ການນຳໃຊ້ລົດໄຟຟ້າ ໂດຍສົ່ງເສີມການນຳໃຊ້ຍານພາຫະນະໄຟຟ້າເຂົ້າໃນຂະແໜງການຂົນສົ່ງ ແລະ ການທ່ອງທ່ຽວ, ຍົກລະດັບການທ່ອງທ່ຽວ, ເນັ້ນການບໍລິການທີ່ມີຄວາມປອດໄພຮອບດ້ານ, ພ້ອມທັງເຊື່ອມໂຍງການທ່ອງທ່ຽວກັບບັນດາປະເທດເພື່ອນມິດ, ພັດທະນາໂຄງຮ່າງພື້ນຖານ ແລະ ໂລຈິສຕິກ, ຍົກລະດັບລະບົບການຂົນສົ່ງໃຫ້ກາຍເປັນສູນກາງການເຊື່ອມໂຍງເຊື່ອມຈອດເຂດແຄວ້ນ, ສຸມໃສ່ການຍົກລະດັບວຽກງານສາທາລະນະສຸກ, ການສຶກສາ ແລະ ເລັ່ງໃສ່ການພັດທະນາຊົນນະບົດ ເພື່ອລຶບລ້າງຄວາມທຸກຍາກ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ຮັບປະກັນຄວາມສະຫງົບ, ຄວາມຮຽບຮ້ອຍ ແລະ ສະຖຽນລະພາບທາງດ້ານການເມືອງຢ່າງທົ່ວເຖິງ.